ຍິ່ງໃຫຍ່ອະລັງການ ສົມຊື່ວ່າເປັນກິລາແຫ່ງຊາດຄັ້ງທີ 12. ລັດຖະບານລາວທຸ່ມງົບປະມານມະຫາສານ ເປັນຕາຕື່ນຕາຕື່ນໃຈ. ມື້ນີ້ເປັນມື້ຊ້ອມໃຫຍ່ ຍິ່ງໃຫຍ່ອະລັງການ ສົມຊື່ວ່າເປັນກິລາແຫ່ງຊາດ. ທັກທາຍສະບາຍດີ FC ແຟນຄລັບ ພົບພໍ້ກັນເອົາຊະເດິກໆດື່ນໆ ເພາະວ່າຫາກໍລວບລວມຂໍ້ມູນ. ຕອນຫົວແລງນີ້ທຸກຄົນກະຄົງຈະໄດ້ເຫັນການເຄື່ອນໄຫວຢູ່ທີ່ນ່ານຟ້ານະຄອນຫຼວງວຽງຈັນ, ຈະເຫັນຍົນເນາະ ເຮລິຄອບເຕີບິນວ່ອນ ເພື່ອຈະປ່ອຍບັນດາພົນລົ້ມເນາະ ເພື່ອຈະໄປກະໂດດລົງທີ່ສະໜາມກິລາແຫ່ງຊາດຫຼັກ 16 ເພື່ອປະກອບສ່ວນເຂົ້າໃນການຝຶກຊ້ອມໃຫຍ່ກິລາແຫ່ງຊາດຄັ້ງທີ 12 ຢູ່ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງເປີດຂຶ້ນຢ່າງເປັນທາງການ. ອັນນີ້ເປັນການຊ້ອມນະ, ແຕ່ວ່າເປັນການຊ້ອມສະເໝືອນຈິງ, ມີການຈຸດພຸ ຈຸດໄຟ ແລ້ວກໍຈະມີກ້ອນກຳລັງການສະແດງແລ່ນເຂົ້າແລ່ນອອກເປັນຂະບວນ. ໂອ້ຍ ເບິ່ງແລ້ວຍິ່ງໃຫຍ່ອະລັງການ. ມື້ນີ້ເປັນພຽງການຊ້ອມ, ແຕ່ຖ້າຫາກວ່າຮອດວັນທີ 15 ນີ້ມາ, ຄົນຄົງຈະເຕັມສະໜາມ, ແລ້ວຄິດສະພາບບໍ່ອອກວ່າມັນຈະມ່ວນຈະມັນຂະໜາດໃດ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ວິນາທີແຫ່ງຄວາມຕື່ນເຕັ້ນ ແລະ ເປັນພາບແຫ່ງຄວາມພາກພູມໃຈ ທີ່ທັງສາມສະຫາຍນັ້ນຈະໄດ້ນຳເອົາທຸງຊາດ, ທຸງສັນຍະລັກ, ສັດນຳໂຊກ ແລະ ກໍທຸງຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ລົງມາສູ່ສະໜາມກິລາແຫ່ງຊາດແຫ່ງນີ້. ຂໍສຽງແດ່ຕອນນີ້ ຕົບມືພ້ອມ ເປັນພາບ ແລະ ກໍວິ ຕໍ່ໄປຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຮຽກແບບຄວາມຮຸ່ງເຮືອງເດີນເລື່ອງ ແລະ ຍຸກສະໄໝຂອງການພັດທະນາປະເທດຊາດ. ແປວໄຟແຫ່ງຄວາມສາມັກຄີ ໄດ້ສ່ອງແສງເຖິງການນຳພາພວກເຮົາໄປສູ່ຄວາມສຳເລັດຂອງການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃຫ້ມີຜົນສຳເລັດຢ່າງສະຫງ່າງາມ. ໜຶ່ງຫຼຽນຄຳ ໜຶ່ງຫຼຽນທອງ ງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນຄຳ ງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນະຄອນຫຼວງວຽງຈັນ ສົ່ງຄະນະນຳຜູ້ຝຶກ ແລະ ນັກກິລາເຂົ້າຮ່ວມ 785 ທ່ານ, ຍິງ 299 ທ່ານ, ເຂົ້າຮ່ວມແຂ່ງຂັນ 33 ປະເພດກິລາ. ສູງສຸດ ເຖິງແມ່ນວ່າພິທີເປີດຍັງບໍ່ທັນໄດ້ເປີດເປັນທາງການ, ແຕ່ກິລາຕ່າງໆກໍໄດ້ເລີ່ມການແຂ່ງຂັນມາແລ້ວເປັນເວລາປະມານ 3 ວັນແລ້ວ. ບໍ່ວ່າຈະເປັນການເຕະບານ, ກິລາແລ່ນແລະລານ, ເປຕອກເປຕັງ, ກິລາຍິງໜ້າເກັກ, ກິລາຍິງປືນ ຕ່າງໆ ທ່ານຜູ້ຊົມ, ມີການແຂ່ງຂັນກ່ອນໜ້ານີ້ສອງສາມມື້ແລ້ວ ກໍໄດ້ເຫັນຫຼຽນກັນແລ້ວເນາະ. ບາງແຂວງ ບາງພາກກໍໄດ້ຫຼຽນຄຳໄປຄອບຄອງຫຼາຍຫຼຽນແລ້ວ. ແຕ່ວ່າໃນວິນາທີທີ່ທຸກຄົນຄອງຄອຍນັ້ນກໍຄືວັນທີ 15 ຄືເປັນການເປີດພິທີຢ່າງເປັນທາງການ ກ່ອນກຳລັງທຸກກິລາຈະໄດ້ເດີນເຂົ້າໄປທີ່ສະໜາມກິລາຫຼັກ 16 ເນາະ, ໄຟແສງສີສຽງ ບອກໄດ້ເລີຍວ່າ ໃນປະເທດລາວຂອງພວກເຮົາ ນີ້ຄືຄັ້ງປະຫວັດສາດທີ່ຈັດແບບຍິ່ງໃຫຍ່ ແລະ ອະລັງການທີ່ສຸດ ນັບຕັ້ງແຕ່ພວກເຮົາຈັດກິລາແຫ່ງຊາດມານັ້ນເອງ. ເອົ້າ ຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກ່ອນນອນກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນກໍແລ້ວກັນ. ສຳລັບຄລິບນີ້ ນອນຫຼັບຝັນດີກັນທຸກຄົນ. ສະບາຍດີ.